ກ່າວສະບາຍດີ FC ຝັ່ງໄທ ແລະກະຝັ່ງລາວ ຕ່າງປະເທດນຳເນາະ. ມື້ນີ້ນ້ອງອຽງກະມີແນວຊິໄປເຊີໄພຫຼານນ້ອຍທຸກຄົນ. ພໍດີວ່າພໍ່ບຸນອັນຢູ່ທາງປະເທດອາເມລິກາຫັ້ນ ເພິ່ນຝາກເງິນມາເນາະ ແລະກະມາແບ່ງປັນກັນໃຊ້ວ່າຊັ້ນ. ມື້ນີ້ນ້ອງອຽງກະສ່ວນໜຶ່ງກະຊິໄປຕໍ່ຢາເນາະ ແລະກະອັນມາແບ່ງແມ່ນຳພີ່ນ້ອງ. ແມ່ນ້ອງອຽງກະວ່າບໍ່ເອົາ ເອົາໄວ້ໃຫ້ນ້ອງອຽງໄປຕໍ່ຢາເດີວ່າຊັ້ນ ແລະກະເລີຍຊິເອົາໄປແບ່ງຫຼານນ້ອຍໃຊ້ພີ່ນ້ອງ. ນີ້ 50 ພັນ ດຽວໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ ເພາະວ່າຕອນນີ້ລາວກະບໍ່ທັນຮູ້ວ່ານ້ອງອຽງຊິເອົາເງິນໃຫ້ທຸກຄົນ. ໄປເບິ່ງນຳກັນ. ເດ ຢູ່ໃນເຮືອນລາວພຸ້ນນະ ເຮືອນລາວກະໄດ້ຍິນຂ່າວວ່າເອື້ອຍອຽງໄປເອົາເງິນພໍ່ບຸນວ່າຊັ້ນ ກໍເລີຍແບບຂໍວ່າຊັ້ນ. ນັ້ນກໍຄືບ້ານນ້ອງອຽງພີ່ນ້ອງ ກະຫຼັງຄາກະຫາກະຂຶ້ນໂຄງ ກະຝົນກະຕົກຮ່ຳຊ້ຳພີ່ນ້ອງ ບໍ່ມີເງິນຊິໄປໃສ່ໂຄງຫຼັງຄາເລີຍ ບໍ່ມີເງິນຊື້ສັງກະສີໃສ່ເລີຍ ເພາະວ່ານ້ອງອຽງກະຍັງບໍ່ມີເງິນເນາະ ເພາະວ່າປົວຕົວເອງຢູ່ໃນຕອນນີ້ກະຢ້ານແຕ່ມັນດອກກ່ອນແຫຼະພີ່ນ້ອງ ເພາະວ່າຊ່ວງນີ້ກະໜ້າຝົນເນາະ. ນ້ອງອຽງກະໄດ້ເອົາຂຶ້ນຫຼາຍເດືອນແລ້ວ ກະບໍ່ມີເງິນມາຕື່ມ ມາຊື້ຫຼັງຄາໃສ່ພີ່ນ້ອງ ກະເລີຍໂຈະພັກໄປກ່ອນ. ດຽວໄປເບິ່ງນຳກັນເນາະວ່າຫຼານນ້ອຍຊິເຮັດຈັ່ງໃດ. ໄປເບິ່ງກັນເດີທຸກຄົນ ແບບວ່າ ໂອ້ຍ ຕື່ນເຕັ້ນຫັ້ນນະທຸກຄົນ ແລ້ວແບບລາວບໍ່ເຄີຍໄດ້ໃດ. ອັນນີ້ກໍຄືແບບບັນຍາກາດບ້ານນ້ອງອຽງເນາະ. ນີ້ມາທາງນີ້ຊິເປັນເຮືອນ ເຫັນຄົນຢູ່ບໍ່? ມາພີ້ ມີແນວມາເຊີໄພນີ້ ກໍດີໃຈແລ້ວເນາະ ແນວບໍ່ໄດ້ເຄີຍໄດ້ນຳໝູ່ພີ່ນ້ອງ ກໍຢູ່ທົ່ງໄຮ່ທົ່ງນາ. ອັນນະ ເຮືອນນ້ອງອຽງກໍດັງສີອັນນັ້ນແຫຼະ ໂອ້ຍ ເຂົາຂີ້ໝຽງ ນອນກໍຝົນຫົວຊິຫົວທຸກຄົນເອີຍ. ເຮືອນຫຼັງຂຽວມັນຫຼາຍປີແລ້ວ ກໍເລີຍອັນຝົນກໍຮົ່ວໃສ່ວ່າຊັ້ນ ແລ້ວກະຝົນຮົ່ວ ແລ້ວກະມາໄວ ມີແນວຊິມາໃຫ້ນີ້ນະ ໄວໄດ໋ ໄວໄດ໋. ມີຫຍັງຊິເຊີໄພແຫຼະ ຊິເອົາຢູ່ບໍ່ລະ? ເອົາແຫຼະ ເອົາດີໆເດ້. ເອົາບໍ່ລະ? ເອົາບໍ່ລະ? ໄດ້ອີ່ຫຍັງຊິໄປສູ່ກິນນີ້? ຊິໄປສູ່ອີ່ຫຍັງກິນບໍ່? ໄດ້ບັກມ່ວງ. ຊິໄປສູ່ອີ່ຫຍັງກິນບໍ່? ພີ່ນ້ອງ ຕອນນີ້ກະມາຮອດເຮືອນຫຼານນ້ອຍແລ້ວເນາະ. ເພິ່ນກະຢູ່ເຮືອນອັນນີ້ ແລ້ວກະຢູ່ສວນພີ່ນ້ອງ. ໄດ້ໝາກມ່ວງ ກຳລັງຊິເອົາໝາກມ່ວງໄປສູ່ກິນວ່າຊັ້ນ. ດຽວມີແນວເຊີໄພນີ້ ຜູ້ໃຫຍ່ໃຈດີນີ້. ຊິຕັ້ງແນວໃດໄດ້ລະຄຸນ? ຕັ້ງກ້ອງບໍ່ໄດ້ຈ້ອຍ ຫາບ່ອນຕັ້ງກ້ອງນະແມ່ເຮົາ. ດຽວໆ ມາທາງນີ້ ມາທາງນີ້. ໂອເຄ ມາຮົ່ມພີ້ເຮົາ. ກະກາບຂອບໃຈ FC ຫຼາຍໆເນາະທີ່ຕິດຕາມນະ. ເຮືອນນ້ອງອຽງຜູ້ໃດກະຍັງຖ້າທຶນຢູ່ພີ່ນ້ອງ. ເຮືອນ ເຮັດຫຼັງຄາແລ້ວ ແລ້ວຫາກມັນຮົ່ວ. ເຮືອນອຽງຫັ້ນໃດ ຮົ່ວຄືເກົ່າຄຸນເອີຍ. ເອົາອີ່ນັ້ນໃສ່ກໍຮົ່ວຄືເກົ່າ. ໂອ້ຍ ດຽວຈັບກ້ອງເອົາແບບນີ້ເອົາເນາະທຸກຄົນ. ດຽວມື້ນີ້ມີແນວຊິເຊີໄພເດ້ທ່ານຄຸນ. ຜູ້ໃຫຍ່ເພິ່ນເນຍໃຈດີແຮງນະ ຝາກເງິນມາໃຫ້ເອື້ອຍອຽງເລີຍ ແລະອັນນີ້ເດີ ນີ້ ເອີຍ ພໍ່ບຸນເອົາໃຫ້ ແມ່ນບໍ່? ພໍ່ບຸນຝາກມາໃຫ້ ເຈົ້າທີ່ຕະຫຼາດຂີ້ໜູ. ແມ່ນນະ ເອື້ອຍອຽງໄປເອົາໃດ ນີ້ໄດ້ແທ້ ພໍ່ບຸນໃຈດີແຮງເນາະ. ອີນາງວ່າເອື້ອຍອຽງຊິເອົາຫຍັງມາໃຫ້ຫະ? ເອົາເງິນ. ເອີ ດີໃຈບໍ່? ນັ່ງລົງ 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 ມັນບໍ່ເຫັນກ້ອງເອື້ອຍອຽງ ມັນຢາກສັ່ນ. ດີໃຈບໍ່ທ່ານຄຸນ? ດີໃຈ. ດີໃຈເນາະ ໄດ້ເງິນ. ໃບຫຍັງນີ້ ນາງຮູ້ຢູ່ບໍ່? ໃບ 10. ຫວາຍ ໃບ 10 ວ່າຊັ້ນ. ຫຼານນ້ອຍກໍອາດຊິບໍ່ຮູ້ເງິນປານໃດເນາະ. ອັນນີ້ກໍໃບໃຫຍ່ເຕີບເດີທຸກຄົນ. ນີ້ຄືໃບ 50 ຝັ່ງລາວຄ່ະນະຄະ. ຄຸນ ແນມກ້ອງເດ້ ດີໃຈແຮງຫວາ? ດີໃຈແຮງ. ດີໃຈແຮງ. ເອົາ ມາເວົ້ານຳຜູ້ໃຫຍ່ໃຈດີເພິ່ນແດ່ ມາຂອບໃຈເພິ່ນແດ່. ເອື້ອຍອຽງຊິເອົາໃຫ້. ເອົາ ມາຂອບໃຈໄວ ໆ. ຂອບໃຈເດີ ພໍ່ບຸນ ເງິນນີ້ທີ່ຝາກມາໃຫ້. ເອີ ອວຍພອນໃຫ້ເພິ່ນແດ່ລະ. ພໍ່ບຸນ ໃຫ້ເຈົ້າມາເປເຈົ້າອຽງເລີຍເດີ. ເອີ ຂອບໃຈຫຼາຍໆເດີ. ໃຫ້ເຈົ້າອຽງດັງ ໆ. ເອີ ໃຫ້ເຈົ້າອຽງດັງໆແດ່ວ່າຊັ້ນ ພໍຊິໄດ້ມີເງິນປົວໂຕເອງ ແລ້ວກະຊິພໍໄດ້ມີເງິນອັນຊື້ສັງກະສີໃສ່ເຮືອນເນາະ. ເອົາ ອວຍພອນໃຫ້ພໍ່ບຸນແດ່ ໃຫ້ເພິ່ນຢູ່ດີມີແຮງແດ່. ພໍ່ບຸນເອີຍ ນຸບພ້ອມ ນຸບພ້ອມ. ໃຫ້ພໍ່ບຸນຫັ້ນ ຢູ່ດີມີແຮງເດີ. ລ່ຳລວຍ ລ່ຳລວຍ ໃຫ້ມີເງິນມີທອງ ໃຫ້ມາເປສາວອຽງເລື້ອຍໆ. ສາທຸ ສາວນ້ອຍກໍຄືກັນ. ສາວນ້ອຍ ສາວນ້ອຍໄປວຽງແລ້ວ ສາວນ້ອຍຫະ. ຂໍໃຫ້ພໍ່ບຸນຢູ່ດີມີແຮງເດີ ໃຫ້ພວກເຮົາໄດ້ຫຼາຍຊ່ຳນີ້ແຫຼະ ໃຫ້ພໍ່ບຸນໄດ້ຄືນໄປຮ້ອຍເທົ່າພັນເທົ່າເດີ. ຂໍໃຫ້ເຮັງໆ ໝານໆ ມີສຸຂະພາບແຂງແຮງ ຫຼໍ່ໆ ຢູ່ຄືເກົ່າ. ໃຫ້ມີເງິນມີທອງ ໃຫ້ມີຫຍັງເດີ. ການງານຈະເລີນກ້າວໜ້າເດີ. ຂໍໃຫ້ເຈົ້າເຮັງໆ ລວຍໆ ເດີພໍ່ບຸນເດີ ມາຊ່ວຍພວກລູກ ກະຂໍໃຫ້ເຈົ້າ ໃຫ້ພໍ່ບຸນມາ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະຄຸນເນາະ ມີແຕ່ຄວາມສຸກຄວາມຈະເລີນ ຮ່າງກາຍກະແຂງແຮງ. ເອົ້າ ຂອບໃຈເພິ່ນແດ່ຄຸນ. ຂອບໃຈເດີພໍ່ບຸນ ທີ່ເອົາເງິນໃຫ້ນ້ອງແທນຄຸນ. ນາງຊິເອົາໄປຫຍັງລະ? ເອົາໄປຊື້ເກີບໃຫ້ແມ່. ເອີຍ ເກີບໃຫ້ແມ່ ຊິໄດ້ແທ້ບໍ່ລອບນີ້ຫະ? ແມ່ບໍ່ມີເກີບ. ໄປບໍ່? ເອື້ອຍອຽງຊິພາໄປ ໄດ້ເງິນລະ. ໄປບໍ່? ໄປເລືອກເກີບໃຫ້ແມ່ບໍ່? ເພິ່ນຊິເອົາເງິນໄປຊື້ເກີບໃຫ້ແມ່ວ່າຊັ້ນທຸກຄົນ. ໄປເບິ່ງບໍ່ ມັນຊິໄດ້ບໍ່? ອັນຊິໄດ້ແທ້ບໍ່? ຊິທັນລູກບໍ່ທຸກຄົນ? ອັນເຫັນແມ່ບໍ່ມີເກີບໃສ່ວ່າຊັ້ນ ກໍເລີຍແບບຊິເອົາໄປຊື້ເກີບໃຫ້ແມ່ວ່າຊັ້ນ. ຂອບໃຈຫຼາຍໆເດີທີ່ສະໜັບສະໜູນເນາະ ໄດ້ເງິນໄປຊື້ເກີບໃຫ້ແມ່ວ່າ ຊື້ແທ້ເດີ. ແລ້ວເອົາມາໃຫ້ພໍ່ບຸນເບິ່ງເດີ ເກີບໃຫ້ພໍ່ບຸນເວົ້າຫະ. ຊື້ແລ້ວເອົາເກີບມາໃຫ້ພໍ່ບຸນເບິ່ງວ່າມັນຊິໄດ້ແທ້ບໍ່ ຊິໄປໃຫ້ແມ່ແທ້ບໍ່ວ່າຊັ້ນ. FC ຖ້າເບິ່ງຢູ່ເດ້ນີ້. ໄດ້ຍິນບໍ່? ບໍ່ແມ່ນຕົວະ FC ໃດ ໄປຊື້ເດີ. ໂອເຄ 30 ພັນນະ ໄດ້ເກີບຄີບຄືອີ່ອຽງນີ້. ເອົາ ຂອບໃຈຫຼາຍໆທຸກຄົນ. ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳໆລວຍໆ. ຂອບບຸນຂອບຄຸນຜູ້ໃຫຍ່ໃຈດີຢູ່ທາງປະເທດອາເມລິກາ ຫຼືວ່າປະເທດໄທ ປະເທດລາວເນາະ ທີ່ຊັບພອດພວກເຮົາ. ຂໍໃຫ້ທຸກຄົນຢູ່ດີມີແຮງເດີ. ຂອບບຸນຂອບຄຸນຫຼາຍໆທີ່ອຸ້ມຊູສົ່ງເສີມ ແລະກະຜັກດັນຊ່ອງນ້ອງອຽງເນາະ. ຢ່າລືມເປັນກຳລັງໃຈໃຫ້ນ້ອງອຽງແບບນີ້ຕະຫຼອດໄປແດ່ເດີທຸກຄົນ. ບາຍບາຍແດ່ທຸກຄົນ. ບາຍບາຍ.